ປຸເຊີກະປາງລະເບີດນີ້ພີ່ນ້ອງ. ສະບາຍພີ່ນ້ອງ ເປັດລອຍຫຼິ້ນສະຫຼານ ຕຳເປັນຕາແຊບແທ້ເນາະ. ກໍຊົມພູເດ້ເນາະ ຖານະໂສດຄືເກົ່າ ລ້າງຖ້ວຍລ້າງໂບ່ງຢູ່ນີ້ເລີຍເນາະ ສະດວກສະບາຍ. ຮ້ານເຈົ້ານີ້ ເຮືອນກໍຢູ່ນີ້. ກາບທັກທາຍສະບາຍດີ FC ທຸກຄົນນະ ທັກທາຍສະບາຍດີຍາມແລງ. ວິດີໂອນີ້ເຮົາມາຢູ່ທີ່ບ້ານທ່ານາງລາວພີ່ນ້ອງ ເມືອງວິລະບູລີ ແຂວງສະຫວັນນະເຂດນະ ເຖິງຫ່າງຈາກເທດສະບານເມືອງວິລະບູລີມາກະປະມານ 38 ຫຼື 40 ກິໂລແມັດພີ່ນ້ອງເນາະ. ແຕ່ວ່າສະພາບເສັ້ນທາງແຕ່ຈຸດຊຸມເມືອງວັງມານີ້ກະສະດວກສະບາຍຢູ່ ເພິ່ນເຮັດທາງຢາງ ເນື່ອງຈາກເປັນຄອງຊົນລະປະທານນະ ເນາະ. ແຕ່ຈຸດຊຸມເມືອງວັງມາບ້ານທ່ານີ້ກະ 13 ກິໂລແມັດພີ່ນ້ອງເນາະ. ແຕ່ວ່າແຕ່ສະຫວັນນະເຂດມາຮອດບ້ານທ່ານາງລາວນີ້ເນາະ ຜ່ານເມືອງວິລະບູລີມາກະປະມານ 290 ກິໂລນະພີ່ນ້ອງເນາະ. ມາຮອດມາເຖິງກໍຈະເປັນທາງຢາງ ແຕ່ຈຸດຊຸມເມືອງວັງມາຮອດບ້ານທ່ານາງລາວ ຜ່ານກາຍໄປຮອດບ່ອນທ່ອງທ່ຽວຜາຍນາເຕີເນາະ. ນີ້ເປັນຄອງນ້ຳ ຄອງນ້ຳນີ້ຈະເປັນສອງຄອງພີ່ນ້ອງເນາະ ເປັນຄອງ ຂ້າງນີ້ຈະນ້ອຍເນາະ. ບ້ານນີ້ສາມາດເຮັດນາແຊງໄດ້ ຂ້າງທາງອັນຮ້ານຄ້າເຂົາເຈົ້ານີ້ຈະເປັນຄອງໃຫຍ່ ນ້ຳນີ້ຈະໄຫຼໄປຮອດບ້ານນາເຕີ ຫຼື ບ້ານນາແອະພຸ້ນແຫຼະພີ່ນ້ອງເນາະ. ສາມາດເຮັດນາແຊງໄດ້ ແຕ່ເຂົາເຈົ້າກໍມີວຽກຫຼາຍອັນຫຼາຍຢ່າງເນາະ ແລະ ເພິ່ນຈະມີແຫຼ່ງທ່ອງທ່ຽວນະ ແລ້ວກໍມີສິ່ງກາລະບູຊາ ສິ່ງສຳຄັນຄືພະທາດນາງລາວເນາະ. ຍາມລະດູແລ້ງເຂົາເຈົ້າປູກດອກໄມ້ ດອກໄມ້ນີ້ເຂົາເຈົ້າຈະປູກຄູ່ຍາມເລີຍພີ່ນ້ອງເນາະ. ຊົມບັນຍາກາດຍາມແລ້ງມື້ນີ້ລົມເດ້ ຮ້ອນແຕ່ວ່າລົມພີ່ນ້ອງເນາະ. ຍາມນີ້ລະດູການເຂົາເຈົ້າປ່ອຍງົວປ່ອຍຄວາຍທ່ານຜູ້ຊົມ ປ່ອຍງົວປ່ອຍຄວາຍເນາະ ມັນກິນເຜິ້ງເດ້. ໝູ່ບ້ານເຂົາເຈົ້ານີ້ເຮັດນາປີນາແຊງ ກໍຄືຊິເຮັດຢູ່ທາງພຸ້ນພີ່ນ້ອງ ທາງເໜືອພຸ້ນເນາະ. ດຽວເຮົາໄປຕິດຕາມຊົມນຳກັນ. ທັກທາຍຍາມແລງໆ 4 ໂມງປາຍກວ່າໆ 5 ໂມງເນາະ. ງົວຄວາຍເຂົາເຈົ້າກິນຫຍ້າແຊວໆ ບັນຍາກາດ ແລ້ວກໍມີສິ່ງທີ່ປະທັບໃຈ ນັ້ນກໍຄືວິວພູເຂົາທີ່ສວຍງາມເນາະ. ຄູ່ມື້ນີ້ບ້ານເມືອງມີການພັດທະນາພີ່ນ້ອງ ເຂົາເຈົ້າກໍເລີ່ມເຮັດສ້າງບ້ານສ້າງເຮືອນໃໝ່ແລ້ວພຸ້ນ ເຂດນັ້ນຫຼາຍ ພີ່ນ້ອງເອີຍ. ເປັນຊົນເຜົ່າຜູ້ໄທເນາະ. ເອກະລັກຂອງບ້ານນີ້ຄືມີສິ່ງສັກສິດ ພະທາດນາງລາວ ສິ່ງຄູ່ບ້ານຄູ່ເມືອງ. ຄູ່ມື້ນີ້ເຂົາເຈົ້າເລີ່ມເຮັດເຮືອນກໍ່ໂມເດີນອີ່ຫຍັງຕ່າງໆ ລຽບແຄມທາງນີ້ ມີຮ້ານຂາຍເຄື່ອງຂາຍຂອງແລ້ວໄດ໋ພີ່ນ້ອງເອີຍເນາະ. ນີ້ລະຄືບັນຍາກາດໃນຍາມແລງໆ ດົນແລ້ວນະທີ່ເຮົາບໍ່ໄດ້ມາຊົນເຜົ່າຜູ້ໄທເນາະ ສ່ວນຫຼາຍກໍໄປເຂດຫ່າງໄກສອກຫຼີກ ແຕ່ມື້ນີ້ກໍໄດ້ມາເຢືອນພະທາດນາງລາວ ວັດທ່ານາງລາວ ຫຼືວ່າບ້ານທ່ານາງລາວອີກຄັ້ງພີ່ນ້ອງເນາະ. ໄດ້ ຖ້າເປັນອັນຊົນເຜົ່າຜູ້ໄທເນາະ ຫຼັກໆຕ້ອງມີເລົ້າພີ່ນ້ອງ ເລົ້າເຊີເຂົ້າທີ່ໃຫຍ່ເດ້ ແລະ ທາງລຸ່ມນີ້ຈະເປັນອັນບ່ອນເຂົາເຈົ້າເຮັດຄອກໄກ່ ຄອກເປັດ ຫຼື ຄອກແບ້ ໝູຫຍັງຕ່າງໆໄດ໋. ນີ້ ຊານເລົ້າຫຼັງບັກໃຫຍ່ພີ່ນ້ອງເນາະ. ເຂົາເອີ້ນວ່າເລົ້າເຊີເຂົ້າ ບ້ານເຂົ້ານະ ບ້ານເຂົ້າວ່າແມ່ນພີ່ນ້ອງເອີຍເນາະ. ອັນນີ້ຈະເປັນຊານເລົ້າ ເຂົາຈະເອີ້ນເນາະ ຈະເອີ້ນຄືດຽວແຫຼະກັບບ້ານຂ້າພະເຈົ້າເອງ ບ້ານຂ້າພະເຈົ້າກັບເຜົ່າຜູ້ໄທເນາະ. ນີ້ ບ່ອນທີ່ມັນໄກ ໄກແທນ ໄປເຊີເລີຜູ້ສາວ ເມືອເອົາເງິນວ່າຊັ້ນພີ່ນ້ອງ ຊື້ແນວກິນ ແນວຢູ່ແນວກິນ ເຂົາເຈົ້າຈະໄດ້ທັງສ້າງແບບນີ້ນີ້ພີ່ນ້ອງ. ຂຸດສ້າງແບບນີ້ແລ້ວກໍໄດປ້ອນລົງນີ້ ສອງສາມຫຼັງຄາເຮືອນພຸ້ນເດ້ພີ່ນ້ອງເອີຍນີ້. ຕໍ່ສາຍຟືນສາຍໄຟມາໃນເຮືອນຫຼັງນີ້ນີ້ ເປັນເຮືອນຫຼັງນີ້ກັບເຮືອນນີ້ພີ່ນ້ອງ ຄືຊິແມ່ນພີ່ນ້ອງດຽວນະ ເນາະ ແມ່ນເຮືອນພີ່ນ້ອງກັນ. ໂອ້ ພີ່ນ້ອງເອີຍ ສະບາຍດີ ຮະ ໂອ້ ກຳລັງແລ່ນຫຼິ້ນຢູ່ແລ້ວຊັ້ນນີ້ເນາະ ພໍດີດຸ ໂອ້ ໄດ້ຫຼານໃໝ່ ລູກໃໝ່ ໄດ້ຈັກເດືອນແລ້ວນີ້? ກໍໄດ້ 5 ເດືອນ. ຜູ້ຍິງຫຼືຜູ້ຊາຍ? ຜູ້ຍິງບໍ່? ຜູ້ຊາຍ. ໃຊ່ ເບິ່ງຄືໜ້າຜູ້ຍິງ ຄືໜ້າຜູ້ຍິງ. ໂຫ ກໍຫຼາຍແລ້ວ ເພິ່ນໄປຄລີນິກ. ໂອ້ ພໍດີກຳລັງເລີ່ມດື້ແລ້ວ ຢາກຮູ້ຢາກເຫັນແລ້ວຊັ້ນນີ້. ນີ້ແຖວນີ້ເຂົາໃຊ້ລົດອັນຖີບໄຟຟ້ານີ້ໄດ໋ພີ່ນ້ອງ ບໍ່ໄດ້ກິນນ້ຳມັນ ແຕ່ວ່າຊາກ ໄປໄດ້ຈັກກິໂລນີ້ກະວ່າ? ໄກເຕີບ ໄປແຕ່ 5 10 ປາຍກິໂລເນາະ ໄປກັບໄດ້ຊັ້ນນະເນາະ. ໄດ້ ຖ້າຊາກເຕັມໄດ້ 12 13 ກິໂລພຸ້ນແຫຼະ ໄກເຕີບເດ້ນະ. ໂອ້ ພີ່ນ້ອງເນາະ ເກືອບວ່າຢູ່ຄູ່ເຮືອນໄດ໋ແຖວນີ້ ພີ່ນ້ອງກໍໃຊ້ລົດຖີບໄຟຟ້ານີ້ເນາະ. ສະບາຍ. ແຕ່ວ່າຕ້ອງໄດ້ຊາກ ຄືວ່າເອົາແຫຼະພີ່ນ້ອງ ຊົນນະບົດບ້ານເຮົາເນາະ. ນີ້ ງົວເຂົາເຈົ້າຢູ່ຕາມຕະລຸງຕະລາງເລີຍນີ້ ຍາມແລງໆ ມັນມານອນນີ້ແຫຼະນີ້ພີ່ນ້ອງ ມັນບ່ອນເຄີຍນອນ ເຂົາເຈົ້າເຄີຍຜູກນີ້. ໂອ້ ມັນມາຢູ່ໃນນີ້ເລີຍພີ່ນ້ອງ ຄືເຫັນເດີທ່ານຜູ້ຊົມ ເຮົາມາເຫັນແລ້ວຖືວ່າເລົ້າເຂົ້າເຂົາເຈົ້ານີ້ໃຫຍ່ເດ້ ຖືວ່າໄດ້ເຂົ້າຫຼາຍພໍສົມຄວນເນາະ. ໂອ້ ທາງນັ້ນກຳລັງສ້າງເຮືອນໃໝ່ ປຶ້ງປັ້ງປຶ້ງປັ້ງຢູ່ພີ່ນ້ອງ. ຍາມລະດູແລ້ງນີ້ເຂົາເຈົ້າກໍເລີ່ມເຮັດເຮືອນ ບາງເທື່ອກໍອາດຈະເປັນຊ່າງມາເຮັດ ຫຼືວ່າພີ່ນ້ອງ ຍາດຕິພີ່ນ້ອງມາຊ່ອຍດຽວນະ. ນີ້ ງົວເຂົາເຈົ້າຢູ່ຕາມກາງບ້ານເລີຍ ປາດໂທ້ພີ່ນ້ອງ ບັກຫຼາຍໆໜຶ່ງ ງົວຫຼາຍເຈົ້າມາໂຮມດຽວ. ຍາມລະດູແລ້ງນີ້ເຂົາເຈົ້າປ່ອຍງົວເນາະ ໂອ້ ຕາສະອອນພີ່ນ້ອງ ຖ້າເປັນງົວເຈົ້າດຽວນີ້ພໍແຮງພຸ້ນ ມີໂຕແຂນມາກະໂລງກໍມີໄດ໋ຫະ. ໂອ້ ພີ່ນ້ອງເອີຍ ໂອ້ ບັກຫຼາຍໆນີ້ ບາງຄົນກໍຈະເອົາເມືອຜູກນຳໄດ໋ ເຫັນບໍ່ ເຂົາກວາດເອົາຂີ້ມັນໄວ້ຂາຍກໍມີນີ້ພີ່ນ້ອງ. ງົວເຕັມກາງບ້ານ ງົວເຕັມກາງບ້ານພີ່ນ້ອງ ຍາມໆຢູ່. ໂອ້ໂຫ ບັກຫຼາຍໆນະ ງົວຢູ່ກາງບ້ານເລີຍ. ໂອ້ ກຳລັງເຮັດເຮືອນເມີເນາະນີ້ເນາະ. ແມ່ນໆໆ. ໂອ້ ໃກ້ຊິໄດ້ຂຶ້ນແລ້ວໄດ໋ນີ້ພີ່ນ້ອງ ເລີ່ມມຸງເລີຍ. ທັງເຮັດຝາພ້ອມ ທັງມຸງພ້ອມເນາະ. ເປັນຊ່າງບໍ່ ຫຼືວ່າເຮັດເຮືອນເອງນີ້? ເຮັດເອງ. ເຮັດເອງ ແລ້ວກໍພີ່ນ້ອງມາຊ່ອຍເນາະ. ບໍ່ໄດ້ຈ້າງໄດ໋ພີ່ນ້ອງ ຊ່ອຍດຽວເນາະ ພີ່ນ້ອງມາຊ່ອຍກັນໄດ໋ນີ້ໄດ໋. ຄິດວ່າຈ້າງ ບໍ່ແມ່ນພີ່ນ້ອງ. ໂອ້ ເມືອເອົາເງິນຊື້ນ້ຳມັນບໍ່ຜູ້ສາວ? ໄປແລ້ວຜູ້ສາວກໍອາຍກ້ອງໂປບເລີຍພີ່ນ້ອງເອີຍ. ພໍໄດ້ມາໂມ້ເຍີນີ້ເນາະ. ຂາຍມີໝົດເລີຍເອົາມາ. ໂງ່ເຂົ້າເດີນເຮີດແລ້ວແຫຼະພຸ້ນພີ່ນ້ອງເອີຍ. ລາວລືມອັດ ແມ່ນລືມອັດປະຕູບໍ່ ໂງ່ເຂົ້າແລ້ວນະ ມັນເຫົ່າແລ້ວ. ຮະ ນີ້ ຊົນເຜົ່າຜູ້ໄທເຮົາຍັງໄດ້ເບິ່ງໄດ້ຊົມໄດ້ເຫັນຢູ່ໄດ໋ພີ່ນ້ອງ. ຫຼັງຄາທີ່ມຸງດ້ວຍໄມ້ ແອ້ມດ້ວຍໄມ້ນະ ເປັນເຮືອນຊົງບູຮານເກົ່າແກ່ແຕ່ກີ້ເນາະ ຍັງໄດ້ເບິ່ງໄດ້ເຫັນໄດ້ຊົມຢູ່ພີ່ນ້ອງເອີຍ. ຖ້າໄດ້ມາສຳຜັດເຂດນີ້ນະ ເນາະ ໂອ້ ຍັງໃຫ້ໄດ້ເບິ່ງໄດ້ເຫັນຢູ່ພີ່ນ້ອງເອີຍ. ຖືວ່າທົນທານເດ້ ຕໍ່ໄປຈັກຊິໄດ້ເຫັນຫຼືບໍ່ເນາະ. ຕໍ່ໄປນີ້ຢ້ານເປັນມຸງກະເບື້ອງ ຫຼືວ່າສັງກະສີແລ້ວພີ່ນ້ອງເອີຍ. ມັນບໍ່ໄດ້ຮົ່ວບໍ່ຊະ? ຍັງບໍ່ໄດ້ຮົ່ວເນາະ. ຊ່າງອັນນີ້ພໍ່ເຖົ້າເສີມຄວາມຫຼໍ່ບໍ່? ເຫັນລົກໂນດຢູ່ ເສີມຄວາມຫຼໍ່ພີ່ນ້ອງເອີຍ. ໂອ້ໂຫ ເລາະໄປເລື້ອຍໆ ພີ່ນ້ອງເນາະ. ນີ້ແຫຼະບັນຍາກາດໃນຍາມແລງໆ ບັນຍາກາດໃນຍາມຄ່ຳໆ. ໂອ້ ເຈົ້າກົ້ນອັນຜັກໂບ້ບໍ່ນີ້ແມ່ເຖົ້າ? ໂອ້ ປຸໃສ່ອັນກະປາງບົມບີນີ້ບໍ່ນີ້? ກະປາງລະເບີດນີ້. ປາ ລະປຸໃສ່ກະປາງລະເບີດນີ້ພີ່ນ້ອງ. ໂອ້ ງາມປານນີ້ເນາະ ປຸໃສ່ກະປາງລະເບີດນີ້ເນາະ. ໂອ້ ເຫັນບໍ່ພີ່ນ້ອງເອີຍ ຖືວ່າໄດ້ຄຸນປະໂຫຍດໄດ໋. ຖ້າວ່ານຳໃຊ້ເປັນປະໂຫຍດ ລະມີຄັນໄດກ່າຍຂຶ້ນນີ້ ຖືວ່າສັດກໍຂຶ້ນບໍ່ໄດ້ເນາະ ມັນຢູ່ສູງເນາະແມ່ເຖົ້າເນາະ. ລາວປຸຜັກໂບ້ເຊີພີ່ນ້ອງ ພູມປັນຍາຂອງຊາວບ້ານ. ຫຼັງຈາກອັນປຸເຊີຫັ້ນແລ້ວ ປຸເຊີໂສນແລ້ວນະ ຍັງມາປຸເຊີນີ້ອີກນີ້. ອັນນີ້ຄືກະປາງບົມບີ ກະປາງລະເບີດບົມບິງພີ່ນ້ອງເນາະ ສະໄໝສົງຄາມ. ແຕ່ກີ້ເຂົາເຈົ້າກໍຍັງເກັບມາຮັກສາ ປູກຜັກປູກຫຍ້າຊື່ ພໍໄດ້ຢູ່ໄດ້ກິນນີ້. ພໍໄດ້ຢູ່ໄດ້ກິນ. ຈົນຮອດປັດຈຸບັນນີ້ ຖືວ່າທົນທານພີ່ນ້ອງ ເປັນປະໂຫຍດເສີຍພີ່ນ້ອງ. ບາງອັນບ້ານນີ້ເຂົາເຈົ້າຈະມີກະປາງໜຶ່ງນີ້ນະ ເຂົາເຈົ້າຈະເອົາໄປເຮັດເສົາເລົ້າ ຫຼືເສົາເຮືອນເສົາຊານກໍໄດ້. ນີ້ຊຸມລາວເອົາມາປູກຜັກ ຖືວ່າເກີດປະໂຫຍດພີ່ນ້ອງເອີຍ. ແລ້ວກະຕາງໄວ້ໃຫ້ລູກໃຫ້ຫຼານເບິ່ງເນາະ ວ່າອັນນີ້ຄືຊິ້ນສ່ວນອັນພົບລະເບີດອັນຖິ້ມມາຈາກຍົນແຫຼະພີ່ນ້ອງນີ້. ເຮືອນນີ້ໄດ້ 200,000 ເລົ້າໄດ້ 200,000 ເດ້. ນີ້ນະ. ມາຖືກມາຖ່າຍ. ໂອ້ ພີ່ນ້ອງເອີຍເນາະ ໂອ້ ເລົ້ານີ້ກໍແມ່ນຂອງເຈົ້ານີ້ເນາະ. ເລົ້າຂ້ອຍນີ້ລະ. ໂອ້ ເລົ້າກໍຍັງມຸງດ້ວຍໄມ້ຢູ່ພີ່ນ້ອງເນາະ. ຖືວ່າເປັນຊົງບູຮານເກົ່າແກ່ແຕ່ກີ້ ຍັງໄດ້ເບິ່ງໄດ້ເຫັນຢູ່ໄດ໋ ແມ່ເຖົ້ານີ້ລາວວ່າເນາະ. ໂອ້ ພີ່ນ້ອງ ນີ້ເຮືອນກໍເຮືອນເກົ່າແກ່ແຕ່ກີ້ອີ່ຫຼີ. ສັງເກດເບິ່ງກໍຮູ້ແລ້ວນະ ຖ້າເປັນເຮືອນຊົງບູຮານແຕ່ກີ້ເນາະ ຈະແອ້ມດ້ວຍໄມ້ ມຸງດ້ວຍໄມ້ເນາະ ແອ້ມດ້ວຍແປ້ນໄມ້. ຄັນໄດກໍໄມ້ພີ່ນ້ອງ ແລະສັງເກດເບິ່ງຫຼ່ຽມມັນນີ້ ມັນຈະມີຫຼ່ຽມແບບນີ້ ເຮືອນບູຮານແຕ່ກີ້ພີ່ນ້ອງ. ນີ້ ມັນຈະມີຫຼ່ຽມເຈາະຫວ່າງກາງ ແລ້ວກໍມີຫຼ່ຽມເນາະ ຄືຂ້າງມັນນີ້ຈະອັນເຈາະຫວ່າງກາງເສົານີ້ພີ່ນ້ອງ. ຖືວ່າເຮັດເຮືອນຫຼັງນີ້ແລ້ວຍັງຄົງອຸດົມສົມບູນ ມຸງດ້ວຍແປ້ນນະ ແອ້ມດ້ວຍຜ້າແປ້ນພີ່ນ້ອງ ຄືຈະແມ່ນແປ້ນໄມ້ແຄນເນາະ. ບໍ່ ຄືຈະຍັງທົນຂະໜາດແປ້ນມັນນີ້ ມັນໜາຄັກອີ່ຫຼີກໍມັນຫຼັງເຮືອນເຈົ້າ. ຫາກະຖ່າຍນີ້ບໍ່? ໄດ້ 2 ປີນີ້ລະວ່າ. ຈັ່ງພໍແລ້ວຊະ. ຖືວ່າຫາເບິ່ງຫາຊົມໄດ້ຍາກໄດ໋ ຄູ່ມື້ນີ້ບໍ່ຈະມີແຫຼະ. ເຂົາ ບໍ່ ມັນແບບວ່າມັນເປ່ເພແລ້ວເຂົາຂາຍ ເຂົາເອົາສັງກະສີມາເຊີນະ. ໂອ້ ພີ່ນ້ອງເອີຍເນາະ ນີ້ແຫຼະຄືບັນຍາກາດໃນຊົນນະບົດ ຊົນເຜົ່າຜູ້ໄທເນາະ. ເຂົາເຈົ້າກໍໄດ້ຜັກໄດ້ຫຍ້າ ໄດ້ຜັກໝີ່ຊີຊອມ ດຸໝັ່ນຂະຫຍັນພຽນ. ຫົດນີ້ເອົານ້ຳມັນຈາກອັນຮ່ອງນີ້ແຫຼະເນາະ. ນ້ຳຜາຍລະ. ຮ່ອງນ້ຳຜາຍນີ້ແຫຼະ. ເອົາ ບັດນ້ຳນີ້ໃຊ້ຕ່າງຫາກເນາະ ໃຊ້ນ້ຳສ້າງພຸ້ນເນາະ. ບັດອາບມື້ແລງໄດ້ສະ ລົງອາບນີ້ເນາະ ຕອນຄ່ຳຈັກໜ່ອຍນີ້ ລົງອາບຢູ່ນີ້ແຫຼະເນາະ. ສະດວກສະບາຍແທ້ເດ້ພີ່ນ້ອງ ເຮັດຢູ່ນີ້ໜ້າບ້ານແລ້ວນະ ມັນມີຮ່ອງນ້ຳມາແຕ່ຫົວຜາຍໃສງາມ ໄຫຼຕະຫຼອດ 24 ຊົ່ວໂມງເລີຍນີ້. ເບິ່ງຄວາມໃສຂອງມັນ ປາດ ພີ່ນ້ອງເອີຍ ສຸດຍອດອະລັງການນະນີ້. ບ່ອນເຂົາເຈົ້າຊັກເຄື່ອງນີ້ ເຫັນບໍ່ ໃນແປ້ນໃນຫຍັງ. ຖ້າກາງຄ່ຳເຂົາເຈົ້າ ສ່ວນຫຼາຍຄ່ຳເຂົາເຈົ້າມາອາບນ້ຳນີ້ ຫຼິ້ນສະຫຼາຍພີ່ນ້ອງເນາະ. ຜູ້ທາງເທິງພຸ້ນເຂົາເຈົ້າກະອາບແລ້ວພີ່ນ້ອງ ເລີ່ມແລ້ວໄດ໋ ຊ່ຳນີ້ໄດ໋. ສອງພາກຂ້າງນີ້ຈະເປັນອ້ອມລ້ອມໂດຍໝູ່ບ້ານເຂົາເຈົ້ານະ ແລ້ວກະເປັນອັນພູເຂົາ ເປັນຜາອ້ອມເນາະ ໄດ໋ພີ່ນ້ອງເອີຍ. ຂ້າງນີ້ກໍຈະເປັນຊ່ຳນີ້ແຫຼະພີ່ນ້ອງ. ໂອ້ ລາວຂາຍໝາກໂມພ້ອມໄດ໋ພີ່ນ້ອງ ລາວຂົນໝາກໂມໄວໆ ຄິດວ່າຢູ່ໃນໃສ ໃນນີ້ໂລດພີ່ນ້ອງ. ຢູ່ໃນນີ້ໂລດພີ່ນ້ອງ. ຮະ ມັນຄ່ຳແລ້ວເນາະ ບໍ່ມີໃຜຊື້ແລ້ວ ໄດ້ຂົນເຂົ້າໄວ້ບາດນີ້. ປູກເອງບໍ່ໝາກໂມນະ? ໂອ້ ປູກເອງເລີຍ ປອດສານພິດເນາະ. ເຂົາຊື້ຢູ່ ຊື້ກະດຳສີ່ຫ້າໜ່ວຍ. ມັນຍັງມີໝົດເນາະ. ສີ່ຫ້າໜ່ວຍຂາຍ. ໂອ້ ຫຼັງຄາລາວກໍແບບພົບຜ້າຊົ່ວຄາວພີ່ນ້ອງ ຜ້າບັດ. ໂອ້ຍເນາະ ນີ້ແຫຼະເປັນແມ່ຄ້າປູກໝາກໂມພີ່ນ້ອງ ມີແນວນັ້ນເນາະ. ນີ້ບັນຍາກາດຍາມແລງໆ ມື້ນີ້ເຂົາເຈົ້າຈະມາຊັກເຄື່ອງ ຊັກຜ້າ ຊັກແພ້ ອາບນ້ຳອາບໃນຢູ່ນີ້ນະພີ່ນ້ອງ. ເຂົາເຈົ້າຈະມາແບບນີ້ໃນບ້ານເຂົາເຈົ້ານະ ແລະ ຈະມີແຕ່ຊ່ຳນີ້ແຫຼະພີ່ນ້ອງເນາະ. ຍາມແລງໆນີ້ພີ່ນ້ອງ ເຂົາເຈົ້າກໍໜຶ້ງເຂົ້າເປົ່າໄຟເນາະ. ນີ້ແຫຼະບັນຍາກາດໃນຊົນນະບົດເຮົາ ເຮັດຢູ່ເຮັດກິນໄດ໋. ຫຼັກໆກໍຄືໄອ້ນ້ອງຍິງເຮົານະ ເຂົາເຈົ້າເຮັດຢູ່ເທິງພຸ້ນແຫຼະ. ນີ້ນະບັນຍາກາດພີ່ນ້ອງເອີຍ ຈະແຕກຕ່າງຈາກນັ້ນເນາະ. ໂອ້ ແຄ່ຜັກລາວຢູ່ແຕ່ເທິງພຸ້ນພີ່ນ້ອງ ເຮັດເຊີຕີນລົດເນາະ. ແລ້ວກະຈະມີອັນກະໂຕກໂຍມໄດ໋ເຂດນີ້ພີ່ນ້ອງ ເຂົາເຈົ້າຈະເອົາມາຂາຍ ເລາະຂາຍເນາະ ໄດ້ພີ່ນ້ອງເອີຍ. ລາວລ້າງຖ້ວຍປົບແລ້ວຜູ້ສາວກະພີ່ນ້ອງ ລາວບໍ່ລຶ້ງເນາະ ລາວປົບແລ້ວພີ່ນ້ອງເອີຍ. ນີ້ແຫຼະບັນຍາກາດທີ່ບ້ານທາດນາງລາວພີ່ນ້ອງ ຖ້າຜູ້ໃດໄດ້ມາທ່ຽວມາຊົມມາສຳຜັດເນາະ ກໍມີຄວາມສຸກໄປອີກແບບ. ຊົນເຜົ່າຜູ້ໄທເຮົານີ້ສັງເກດເບິ່ງ ຫຼັງຄາເຮືອນກໍຈະໃຫຍ່ເນາະ ໃຫຍ່ໂລດໃດ໋ພີ່ນ້ອງເອີຍເນາະ. ເພາະວ່າເຂດນີ້ນີ້ ເຂົາເຈົ້ານິຍົມກັນເຮັດໄມ້ ແລ້ວກໍຕໍ່ໄປນີ້ຈະມີເຮືອນກໍ່ມີຫຍັງແດ່ ປັດຈຸບັນນີ້ນຳນະພີ່ນ້ອງ. ໄດ້ ຈຸດທີ່ປະທັບອົກປະທັບໃຈພີ່ນ້ອງ ໄດ້ມາເຂດນີ້ເນາະ ຖືວ່າສຸດຍອດອະລັງການນະ ທີ່ເຮົາໄດ້ມາເຫັນເນາະ ມາສຳຜັດຕົວຈິງແບບນີ້ນະ. ມາແຕ່ໃສເຈົ້ານະ? ມາແຕ່ບ້ານນະເຕີ ຫາໂງ່. ຫາໂງ່ ປາໂງ່ບັກຫຼາຍໆນະ ຢູ່ໃນບ້ານນະ ບໍ່ແມ່ນບໍ່? ນີ້ ໂອ້ ໂອ້ຍ ມັນຕິດເຊີງບໍ່ຈັກເນາະ ເຊີງຫັ້ນນະ ໂງ່ກໍຕິດເຊີງພີ່ນ້ອງ ລາວຫາໂງ່ລາວບໍ່ເຫັນ ໂງ່ຕິດເຊີງເລີຍ ຫາໂງ່ເຖິກບໍ່ເຫັນເລີຍພີ່ນ້ອງເອີຍ. ນ້ຳເປັນສິ່ງແຫຼ່ງດຳລົງຊີວິດຂອງຊາວບ້ານ ຊາວບ້ານທາດນະພີ່ນ້ອງເນາະ. ເຂົາເຈົ້າຈະມາລົງສະຜົມ ລົງມາອາບນ້ຳອາບໃນໃນຍາມຄ່ຳໆແລງໆແບບນີ້ ສະດວກສະບາຍ. ນ້ຳນີ້ໄຫຼຕະຫຼອດ 24 ຊົ່ວໂມງເລີຍ ເຮັດໃຫ້ມີນ້ຳແລ້ວເປັນແຫຼ່ງແຫ່ງຄວາມສຸກຫຼາຍອັນຫຼາຍຢ່າງທີ່ເກີດຂຶ້ນໄດ້ເນາະ ພາຍໃນບ້ານ ສະດວກສະບາຍຫຼາຍໆຢ່າງພີ່ນ້ອງເນາະ. ມີນ້ຳ ຊາວບ້ານນີ້ໃຊ້ສະດວກສະບາຍເລີຍ. ເຜິ້ງທີ່ເຂົາເຈົ້າປັ່ນເນາະ ເຊີໜ້ານີ້ໄດ້ປະໂຫຍດໄດ໋ພີ່ນ້ອງ. ຖ້າຜູ້ໃດອັນບໍ່ມີງົວ ເຂົາເຈົ້າກໍປັ່ນເຊີໜ້າ ແລ້ວງົວເຂົາເຈົ້າຈະມາກິນ ແລ້ວມັນຈະຂີ້ຢາຍເປັນຝຸ່ນໄດ໋ເນາະ ຂີ້ຢາຍເປັນຝຸ່ນພີ່ນ້ອງ ເຂດນີ້ເນາະ. ໄດ໋ ບ້ານນີ້ກໍມີສັນຍານດີພີ່ນ້ອງ ສັນຍານຊັດເຈນໄດ໋ ຫຼັກອັນ 5 ຫຼັກ 7 ເນາະ ສັນຍານອິນເຕີເນັດພຽບພ້ອມບ້ານນີ້ ຖືວ່າສະດວກສະບາຍ ແລ້ວກໍໄດ້ໄຟຟ້າແລ້ວໄດ໋. ເฮ้ ຊາວບ້ານເຂົາເຈົ້າກໍຫາລາຍໄດ້ເສີມ ຖ້າວ່າບໍ່ມີດອກໄມ້ນີ້ກໍບໍ່ມີແນວກາລະບູຊາອັນພະທາດນາງລາວ ຫຼື ພະເຈົ້າອົງແສນເນາະ. ເຂດນີ້ມີແຫຼ່ງທ່ອງທ່ຽວຫຼາຍບ່ອນ ຫຼາຍແຫ່ງພີ່ນ້ອງເນາະ ໃນຊົນນະບົດ ເຖິງຊິຫ່າງໄກ ມາສຸດຢູ່ໃນບ້ານນີ້ແຫຼະ ແລະມັນຈະແຍກໄປທາງອັນເມືອງໄຊບົວທອງເນາະ ຜ່ານບ້ານໂພນຄຳ ບ້ານນາໂມ ນາກະປໍ ເອາະໃສ່ແຂວງຄຳມ່ວນໄດ໋ພີ່ນ້ອງເນາະ. ເຂດນີ້ຊົນເຜົ່າຜູ້ໄທຫຼາຍ ເວົ້າມ່ວນເວົ້າຫວານພີ່ນ້ອງ. ຖ້າຜູ້ໃດໄດ້ຟັງສຳນຽງສຽງເວົ້າເຂົາເຈົ້າເນາະ ຜູ້ສາວກໍງາມ. ລາຍໄດ້ເສີມເຂົາເຈົ້ານັ້ນກໍຄືປູກດອກໄມ້ນີ້ແຫຼະພີ່ນ້ອງ. ບັນຍາກາດຍາມແລງໆນີ້ເຂົາເຈົ້າຫົດຢູ່ເດ້. ດຽວເຮົາມາເບິ່ງນຳກັນເນາະ. ແມ່ເຖົ້ານີ້ຫົດຢູ່ພີ່ນ້ອງ. ຫວ່າງນີ້ເຂົາເຈົ້າຊິເລີ່ມຕັ້ງບ້ານຕັ້ງເຮືອນໃໝ່ແລ້ວນີ້ພີ່ນ້ອງ. ເຂົາເຈົ້າສ້າງເສົາກະກຽມແຮ່ຊາຍຫຍັງຕ່າງໆ. ຕໍ່ໄປຈະເປັນເຮືອນຄົນແລ້ວຢູ່ນີ້ກະ ຈະລາມລົງໄປເລື້ອຍໆໄດ໋. ນີ້ລາວກຳລັງຂະຫຍາຍອອກພີ່ນ້ອງ. ໂອ້ ກຳລັງຂະຫຍາຍປູກດອກໄມ້ ດອກດາວເຮືອງນະ ເປັນສິ່ງສິລິມົງຄຸນເນາະ. ນີ້ຍາມແລງໆນີ້ເຂົາ ຊຸມລາວກໍຫົດ ແລະຊາວບ້ານເຂົາເຈົ້າຈະຫົດເບດອກໄມ້ນີ້ເນາະ. ປູກເສີມຕະຫຼອດເລີຍເນາະນີ້ເນາະ. ປູກເສີມຕະຫຼອດ. ໂຕນັ້ນໃຫຍ່ແລ້ວກໍໂຕນີ້ປູກຕໍ່. ເອົາໄວ້ຂາຍບໍ່ ຫຼືເອົາໄວ້ກາລະບູຊາອັນພະທາດນະບໍ່? ຂາຍເມັດ ຄັນມາເບັງ ປັກໃສ່ຖູບ. ມັນຫຼາຍແນວໃສເນາະ ເຊື່ອຄັນມາເບັງ ເວລາພີ່ນ້ອງທາງເຄີທາງໄກມາຂໍພອນເນາະ. ໂດຍ. ໃຊ້ປະຈຳເລີຍ ຕະຫຼອດແລ້ງຕະຫຼອດຝົນເລີຍແຫຼະນີ້ເນາະ. ຕະຫຼອດແລ້ງຕະຫຼອດຝົນເລີຍ. ລາວຫົດຕະຫຼອດພີ່ນ້ອງ ຂະຫຍາຍເອົາ ພໍໄດ້ແກ້ໄຂໃນຊີວິດຄອບຄົວໃນລະດູແລ້ງ. ທາງເລີເຂົາເຮັດນາແຊງ ເຮັດບໍ່ບ້ານເຮົານີ້ກະ? ເຮັດນາແຊງພຸ້ນ ທາງທາດນາງລາວ. ທາງພຸ້ນແຮ່ງຊິງາມເລີຍເນາະ. ງາມຢູ່ບໍ່ເຂົ້ານະເນາະ? ໂອ້ ໄປເບິ່ງດອກໄມ້ລະກ່ອນພີ່ນ້ອງ. ໂອ້ ບັກງາມໆເດ້ທ່ານຜູ້ຊົມ. ສິ່ງທີ່ຕິດອົກຕິດໃຈກໍຄື ຊາວຜູ້ໄທເຂດນີ້ມັນມີວິວພູເຂົາທີ່ງົດງາມເນາະ ດັ່ງທີ່ພີ່ນ້ອງແນມເຫັນນັ້ນແຫຼະ. ພີ່ນ້ອງເອີຍ ນີ້ແຫຼະຄືບັນຍາກາດເນາະ. ນີ້ພີ່ນ້ອງ ເຂົາບຸກໂສນແລ້ວກໍມື້ນີ້. ຮະ ໂອ້ ດອກກະເຮີງບັກງາມໆນີ້ທ່ານຜູ້ຊົມ. ມີຫຼາຍລຸ້ນເນາະ ດອກນ້ອຍດອກໃຫຍ່ເນາະ. ເຈົ້າປູກອັນໂຕນ້ອຍໆນະ ແບບນີ້ບໍ່ ບໍ່ແລ້ວນະ ມັນຈະເປັນດອກໃຫຍ່ນີ້. ເປັນດອກໃຫຍ່ນີ້ເນາະ. ພີ່ນ້ອງເອີຍ ໂອ້ ພີ່ຊ່າງປູກຜັກກະຫຼ່ຳນະ ໂອ້ ມາສາລີພໍແນ່ເນາະ ຈົນໝົດໂຊກແລ້ວມາພີ່ນ້ອງ. ໂອ້ ຜັກບົວລະພາກໍມີພີ່ນ້ອງເອີຍ. ໂສນລະບັກກວ້າງໆນີ້ ນ້ຳນະມາຊິເລີ ນ້ຳນະ ເປັນມາຢູ່ຂາຍນີ້. ໂອ້ ສະບາຍເນາະ ຈະໄດ້ກໍເປີດເອົາເລີຍ ຈະໄດ້ກໍເປີດເອົາເລີຍ. ນີ້ແຫຼະ ເປີດເອົາຢູ່ຫັ້ນ ໄຫຼມາເລີຍ ໃນຫ້ອງນ້ຳນີ້ເນາະ ສະດວກສະບາຍ. ໂອ້ ຈະພໍແລ້ວຍັງປູກຫຼາຍຕິທຸກຄົນ ນ້ຳສະບາຍ ນ້ຳສະບາຍນີ້ ລາວເປັ່ງເອົາມາໂລດນີ້ລາວວ່າ. ໂອ້ ດອກຈຳປີແລ້ວນີ້ພີ່ນ້ອງ ມີຄົບໝົດເລີຍນີ້ ຜັກໂບ້ຫົວຫອມກໍມີ ລາວປູກນະ. ດຸໝັ່ນໃນຊາວຜູ້ໄທເຂດນີ້ພີ່ນ້ອງ ຄັນບໍ່ດຸນີ້ກະເຮັດໃຫ້ດອກໄມ້ນີ້ມັນກະແຫ່ວເນາະ. ໂຕນີ້ມັນແກ່ແລ້ວນີ້ ລາວຈະປູກຊ້ອນໆໄວ້ເລີຍນະ ອາດຈະມີຫຼາຍໂສນກໍເປັນໄປໄດ້ນະ ເນາະ ພີ່ນ້ອງເນາະ. ອັນນີ້ຄືອາຊີບເສີມຊາວບ້ານເຂົາເຈົ້ານະ ເຂດຊົນນະບົດເຂດນີ້ຍັງພໍໄດ້ຂາຍດອກໄມ້ນີ້ ຂາຍດອກໄມ້ ເຮັດຫຍິບຂັນໝາກເບັງພີ່ນ້ອງ ເພື່ອພີ່ນ້ອງທັງພາຍໃນ ແລະກະຕ່າງປະເທດເນາະ ເຂົາເຈົ້າມາກາບບູຊາຂໍພອນນຳພະທາດນາງລາວໄດ້ພີ່ນ້ອງນະ ສົ່ງເສີມວັດທະນະທຳເນາະ ຮີດຄອງປະເພນີອັນດີງາມ. ໄປພີ່ນ້ອງເນາະ ໃນບັນຍາກາດຍາມແລງໆເນາະ ທີ່ບ້ານທາດນາງລາວພີ່ນ້ອງ ຄືເຫັນແຫຼະ ນີ້ ສາຍນ້ຳນີ້ ສະອອນແຕ່ສາຍນ້ຳນີ້ພີ່ນ້ອງເນາະ ທີ່ພີ່ນ້ອງເຫັນນີ້ ເຂົາເຈົ້າຍາມແລງໆ ເຂົາເຈົ້າຈະມາອາບນ້ຳໃນນີ້ແຫຼະ ຫຼິ້ນໄປຊາຍໄປ ສະດວກສະບາຍນະ ສິ່ງທີ່ປະທັບໃຈເນາະ. ບັນຍາກາດຍາມແລງໆ ລົມພັດໂຮຍໆ ໄປ ທີ່ບ້ານທາດນາງລາວນີ້ເຮົາມາເຫັນເນາະ ປັດຈຸບັນນີ້ເຮືອນມຸງໄມ້ ມຸງໄມ້ຊັ້ນຕ່າງໆ ເລີ່ມມີການດັດແກ້ ດຽວນີ້ມີການເປັນເຮືອນກໍ່ແລ້ວພີ່ນ້ອງເນາະ. ຕໍ່ໄປຈັກຈະໄດ້ມີເຫັນຫຼືບໍ່ ແຕ່ກໍຍັງ ປັດຈຸບັນນີ້ກໍຍັງມີຢູ່ ທີ່ເຂົາເຈົ້າມຸງຫຼັງຄາ ຫຼືວ່າແອ້ມໂດຍແປ້ນເນາະ. ສະບາຍດີ. ໂອ້ ແລ້ວບໍ່ຄົນບ້ານຕົ້ນນະ? ໂອ້ຍ ບ້ານຕົ້ນກໍຄົນໜ້ອຍໜຶ່ງ ມັນບໍ່ໄດ້ເຮັດຫຼາຍປີນີ້ນະ. ບໍ່ໄດ້ເຮັດຫຼາຍປານເລີເນາະ. ແມ່ນ ປີກາຍຊິເຮັດຫຼາຍ. ປີນີ້ມັນບໍ່ເຮັດຫຼາຍແລ້ວ ບໍ່ໄດ້ປູກຫຼາຍແດ່. ໂອ້ຍເນາະ ມາຫາເລາະບ້ານ. ບໍ່ ມາທາງເລີນີ້. ຮະ ບ້ານແກ້ວວິໄລນີ້. ເອີຍ ບ້ານແກ້ວວິໄລ ບ້ານແກ້ວວິໄລ. ມືໃໝ່ ມືໃໝ່ ມືໃໝ່ເນາະ. ນີ້ແຫຼະພີ່ນ້ອງ ຄືບັນຍາກາດ ໂດຍ ໂອ້ ຜັກເຂັມເຂົາເຈົ້າ ຫຼັງຈາກປູກແລ້ວ ເຂົາເຈົ້າຈະມາຫ້ອຍແບບນີ້ເດ້ທ່ານຜູ້ຊົມນີ້ ຜັກໂບ້ຜັກເຂັມເຂົາເຈົ້າເພື່ອເອົາໄວ້ກິນດົນ ແລ້ວກະປູກໄວ້ປູກປີໜ້າ ລະດູການນີ້ພີ່ນ້ອງເອີຍ ຜູ້ ໄກ່ຊຸມລາວປ່ອຍເລີຍພີ່ນ້ອງ ໄກ່ຕີຊັ້ນເດ້ນີ້. ເຂົ້າມາແລ້ວຈະງຽບສະຫງົບນະ ຂ້າງທາງທິດຕາເວັນຕົກນີ້ຈະເປັນໄຮ່ນາ ຊາວບ້ານເຂົາເຈົ້າເຮັດນາປີໃດ ໝູ່ບ້ານນີ້ພີ່ນ້ອງ ງຽບສະຫງົບ ແລ້ວກະມີລົດໄຖເນາະ ລົດໄຖ ລົດໃຫຍ່ກໍເລີ່ມມີແລ້ວໃດ ເຂດນີ້ເນາະ. ນີ້ແຫຼະບັນຍາກາດພາຍໃນບ້ານເຂົາເຈົ້າງຽບສະຫງົບ ເຂົ້າມາໄດ້ຍິນແຕ່ສຽງນົກກະຈອກ ນີ້ ບັນດາງົວເຂົາເຈົ້າປ່ອຍເລີຍພີ່ນ້ອງ ສະອອນແຕ່ບັນຍາກາດງົວເຂົາເຈົ້ານີ້ແຫຼະ ມາຢູ່ແບບນີ້ໄດ້ນີ້ ລະດູການນີ້ປ່ອຍ ໂອ້ ໄກ່ມັນຂຶ້ນຫຼັງຄາເລີຍພີ່ນ້ອງ ຫາເຫັບ ຫາມັດ ຫາເມ່ນເລີຍທ່ານຜູ້ຊົມ ນີ້ ມີທັງງົວເຖິກງົວແມ່ນີ້ພີ່ນ້ອງ. ງົວເຂົາເຈົ້າປ່ອຍເລີຍເດ້ພີ່ນ້ອງເອີຍ. ບັນຍາກາດທີ່ຊົນນະບົດແບບນີ້ແຫຼະເນາະ. ໂອ້ຍ ແລ້ວມັນຈະຂີ້ຢາຍນີ້ ມັນກິນຫຍ້າ ເຂດນີ້ມັນຊຸ່ມໄດ໋. ນ້ຳ ບາງເຮືອນເຂົາກະເຮັດໄດ ບາງເຮືອນເຂົາເຈົ້າຈະເຮັດນ້ຳ ອັນ ມາແຕ່ຫົວພາຍແຫຼະພີ່ນ້ອງ ໃຊ້ນ້ຳມາແຕ່ຫົວພາຍເນາະ. ເຖິງຊິຫ່າງໄກຄວາມຈະເລີນ ແຕ່ໝູ່ບ້ານນີ້ຊົນເຜົ່າຜູ້ໄທຫັ້ນເປັນເຮືອນທີ່ຫຼັງໃຫຍ່ເນາະ. ເຮືອນທີ່ຫຼັງໃຫຍ່ ແລ້ວກໍຍັງມີເຮືອນແບບຝາໄມ້ເຮດັ້ງເດີມແຕ່ກີ້ຢູ່ພີ່ນ້ອງເນາະ. ອັນນັ້ນຈະເປັນເຮືອນຫຼັງໃໝ່ ນີ້ເປັນເຮືອນກົກເຄົ້າເຂົາເຈົ້າເນາະ ໄດ້ພີ່ນ້ອງເອີຍ. ນີ້ແຫຼະຄືບັນຍາກາດໃນຍາມແລງໆໃນຊົນນະບົດ. ນີ້ກໍລົມເນາະ ເຮັດໃຫ້ສະພາບແວດລ້ອມແຖວນີ້ຈະແຕກຕ່າງແຖວອັນຈຸດສຸມສຽງທູບໄດ໋. ມັນຈະບໍ່ໜາວພີ່ນ້ອງ ລົມຢູ່ແຕ່ບໍ່ໜາວເນາະ. ແລະກໍຈະເປັນເຮືອນຫຼັງໃຫຍ່ ແລະກໍກວ້າງເດ້ ບ້ານທາດເນາະ. ພີ່ນ້ອງເອີຍ ແມ່ນ້ຳທີ່ບໍ່ມີການບົກແຫ້ງເລີຍພີ່ນ້ອງ ຕະຫຼອດລະດູແລ້ງລະດູຝົນນະ. ທີ່ເຮົາເຫັນນີ້ນ້ຳໃສງາມ ຄ່ຳໆ ຊາວບ້ານເຂົາເຈົ້າຈະອາບຫຼິ້ນຊາຍໄປເລີຍນະ. ຄືເຮືອນເພື່ອເຮືອນມັນເລີຍພີ່ນ້ອງເນາະ. ນ້ຳນີ້ໃສໄຫຼມາຈາກປ່າ ໄຫຼມາຈາກທຳມະຊາດ ສູ່ບ້ານ ສູ່ຖິ່ນຖານບ້ານເມືອງເຮົານະ. ມັນຈະໄຫຼໄປຮອດພຸ້ນແຫຼະພີ່ນ້ອງ. ເອົ້າ ເຂົາຂັງຫຍັງນີ້ພີ່ນ້ອງ? ໂອ້ ມີປາ ລາວຂັງປານິນພີ່ນ້ອງ ປາກະຊັງ. ໂດຍບໍ່ໄດ້ໃຊ້ນັ້ນເລີຍໄດ໋ນີ້ ບໍ່ໄດ້ໃຊ້ກາດອີ່ສັງເລີຍພີ່ນ້ອງ. ອົກຊີເຈນ ກິໂລແຊນເລີຍນະ. ໂອ້ ປາລາວລອຍແຊວໆຢູ່ ລາວຂາຍປາພ້ອມພີ່ນ້ອງ. ໂອ້ ໄອເດຍລາວສຸດຍອດເລີຍພີ່ນ້ອງເອີຍ. ນ້ຳໂຕນໃນໜ້າບ້ານນີ້ເນາະ ກໍມີຮ້ານຄ້າຫຼາຍຮ້ານເນາະ ທີ່ອັນນັ້ນແຫຼະ. ອັນນີ້ເຮົາມາໄດ້ຊົນບ້ານໜຶ່ງເດ້ນີ້ພີ່ນ້ອງ ມາທາງອັນຈຸດຊຸມເມືອງວັງເນາະ. ຈະມີຮ້ານຄ້າຜູ້ເລີໄປກາຍມາກາຍກໍມາແວ່ກິນເຂົ້າ ຮັບປະທານອາຫານ ມີເຂົ້າເປະເຝີຫຍັງຕ່າງໆ. ຕຳບັກຫຸ່ງ ຄືຊິແມ່ນຕຳບັກຫຸ່ງ ດຽວເຮົາໄປເບິ່ງນຳກັນເນາະ. ທາງໃນບ້ານເຮົາບໍ່ທັນໄດ້ໄປນະ. ມື້ກ່ອນນະ ເຮົາກໍມາແວ່ກິນເຂົ້າ ກິນເຝີເຂົ້າເປະ ຮ້ານລາວຢູ່ ຮ້ານຜູ້ສາວບໍ່ຈັກພີ່ນ້ອງ. ສະບາຍດີ ນີ້ກໍແມ່ຄ້າຊາວ ໂອ້ ລູກຄ້າໄດ໋ນີ້ເນາະ. ສະບາຍດີ ສະບາຍດີ. ເມື່ອຍໆ ມາແຕ່ວຽກແຕ່ງານເນາະ. ໂດຍ ມາຕຳ ມາກິນຕຳ. ໂອ້ ລາວຂາຍຕຳ. ໂອ້ ມີໝາບັກເຍີໜຶ່ງພີ່ນ້ອງ ມີໝາດູແລພ້ອມຜູ້ສາວ. ສະບາຍດີຜູ້ສາວ. ໂອ້ ໄດ້ຂາຍດີບໍ່ມື້ນີ້? ດີຢູ່. ຂາຍຕຳເປັນຕາແຊບແທ້ເນາະ. ໂອ້ຍ ພີ່ນ້ອງ ໂອ້ ມີຮອດໜັງເຂັ້ມ ເອົາເລີຍ ເຊີນແຊບ. ໂອ້ ພີ່ນ້ອງເອີຍ ເປັດລອຍຫຼິ້ນແຊວໆຢູ່. ປ້າ ບັນຍາກາດດີຂະໜາດພີ່ນ້ອງ ສຸດອາລົມໂຣແມນຕິກ ສຸດທີ່ຈະບັນຍາຍນີ້. ມັນຫຼິ້ນນ້ຳ ມັນມຸດນ້ຳຢູ່. ໂອ້ ສະບາຍພີ່ນ້ອງ ເປັດລອຍຫຼິ້ນສະຫຼານຢູ່ໄດ໋. ຮ້ານແມ່ຄ້າສະດວກສະບາຍເລີຍເນາະ. ໂອ້ ຍັງເຂົ້າໂຮງຮຽນຢູ່ບໍ່? ຄືວ່າຍັງເຂົ້າຢູ່ເນາະ. ຮອດຫ້ອງເລີດແລ້ວເດ້ນະ ຮອດ ມ.5 ແລ້ວ. ຊື່ຈັງກໍຊົມພູເດ້ເນາະ ຖານະໂສດຄືເກົ່າ. ບໍ່ເຫັນດົນແລ້ວ ບໍ່ໄດ້ມາຢ້ຽມຢາມຖາມຂ່າວສາວຜູ້ໄທແຕ່ດົນແລ້ວພີ່ນ້ອງ. ມື້ນີ້ກໍໄດ້ໂອກາດດີມາ ແຕ່ວ່າລາວກໍຂະຫຍາຍທຸລະກິດອອກໄປ. ມື້ກ່ອນນະລາວບໍ່ໄດ້ຂາຍຕຳເດ້ພີ່ນ້ອງ ມື້ນີ້ມາເຫັນຂາຍຕຳບັກຫຸ່ງ ສີມືດີ. ຄັນເຈົ້າໄປໂຮງຮຽນແລ້ວກະແມ່ເຈົ້າເນາະຂາຍເນາະ. ແມ່ນ. ເພື່ອບໍ່ໃຫ້ເສຍລູກຄ້າເນາະ. ໂອ້ຍ ພີ່ນ້ອງ ມີມະໂມ້ພ້ອມນີ້ ບໍ່ວ່າມະໂມ້ຈິນຕະລາ ມະໂມ້ນ້ຳເຜິ້ງນຳພ້ອມນີ້ນະ. ພີ່ນ້ອງ ຂາຍຫຼາຍໆຢ່າງເລີຍ ເລີຍໄປກາຍມາກາຍ ຫຼືວ່າມາທ່ຽວມາຊົມບ້ານລາວເນາະ. ມັນມີສິ່ງທີ່ປະທັບໃຈ ນັ້ນກໍຄືວິວພູເຂົາ ຄືເວົ້າຂ່າວສາວງາມເນາະ ສາວຜູ້ໄທເມືອງວັງ ຕົ້ນກຳເນີດຜູ້ໄທເຮົາ ກໍຄືບ້ານທາດ ບ້ານນາໂມ ນາກະພໍນີ້ແຫຼະພີ່ນ້ອງ. ຖ້າຜູ້ເລີໄດ້ມາສຳຜັດຕົວຈິງກໍມີຄວາມສຸກຫຼາຍໄດ໋ເນາະ. ຫຼາຍໆຄົນ ບາງຄົນນີ້ຈະມາຖາມດິນດອນຕອນຫຍ້າເຂດນີ້ ມັນຄືສິ່ງອຳນວຍຄວາມສະດວກນັ້ນກໍຄືນ້ຳ ນ້ຳນີ້ແຫຼະພີ່ນ້ອງ ມັນຈະໄຫຼຕະຫຼອດແລ້ງຕະຫຼອດຝົນ ຜ່ານອັນຮ້ານລາວເລີຍນີ້. ຄວາມສະດວກສະບາຍນີ້ ເປັດຫ່ານລອຍຫຼິ້ນແຊວໆຢູ່ ສະດວກສະບາຍເລີຍ. ໂອ້ ເປັນບ່ອນລ້າງຖ້ວຍລ້າງບ່ວງຢູ່ນີ້ເລີຍເນາະ ສະດວກສະບາຍອີ່ຫຼີ ຮ້ານເຈົ້ານີ້ ເຮືອນກໍຢູ່ນີ້. ໂອ້ຍ ຜູ້ສາວພີ່ນ້ອງ ງາມກໍງາມ ຍັງໂສດ ເພາະວ່າລາວຍັງຮຽນຢູ່ນະ. ຜູ້ໄທບ້ານເຮົານີ້ 15 16 ປີ ຍັງບໍ່ທັນສ້າງຄອບຄົວເດີເນາະ. ຕ້ອງໄດ້ໂອ້ໄດ້ລົມແມ່ນກັນໄປກ່ອນເນາະ. ໂອ້ ມາເຫັນສາວແມ່ຄ້າງາມພີ່ນ້ອງ ຮຽນພ້ອມ ນ້ອງຊົມພູເດີ ຜູ້ໃດສົນໃຈພີ່ນ້ອງມາແວ່ ມາທ່ຽວມາຊົມບ້ານລາວນີ້ ອຸດໜູນຮ້ານລາວພ້ອມນີ້ ສະດວກສະບາຍພີ່ນ້ອງ. ຄືຊິໄດ້ຂາຍດີຢູ່ເນາະເນາະ ສາວແມ່ຄ້າກໍງາມ ຕ້ອງໄດ້ຂາຍດີແນ່ນອນ. ຂາຍດີຢູ່. ພີ່ນ້ອງ ບັນຍາກາດນີ້ແຫຼະ ໃນຊົນນະບົດເຮົາ ແຕ່ວ່າສິ່ງທີ່ປະທັບໃຈນັ້ນກໍຄືວິວທຳມະຊາດ ແລະກໍຄວາມອຸດົມສົມບູນທາງດ້ານທຳມະຊາດນະ ຊັບພະຍາກອນທີ່ຍັງຄົງອຸດົມສົມບູນໄດ໋. ຖ້າເຮົາເມືອເນາະ ຫຼືວ່າພີ່ນ້ອງທັງພາຍໃນຕ່າງປະເທດ ຢູ່ບ່ອນອື່ນບ່ອນໄກ ບໍ່ເຄີຍມາ ຫຼືວ່າບໍ່ເຄີຍເຫັນ ບໍ່ເຄີຍພົບເຄີຍພໍ້ ຫຼືວ່າຢາກມາທ່ຽວມາຊົມກໍມາໄດ້ພີ່ນ້ອງ. ໃນລະດູແລ້ງນີ້ມາສະດວກສະບາຍເນາະ ລະດູຝົນນີ້ເປັນບາງຄັ້ງຄາວເດ້ ທີ່ເຮົາມາບໍ່ໄດ້ ເນື່ອງຈາກວ່າຝົນຕົກຫຼາຍ ແລະ ນ້ຳແກ່ງ ນ້ຳຖ້ວມ ນ້ຳປ່າໄຫຼຫຼາກ ເຮັດໃຫ້ເສັ້ນທາງພົບຄວາມລຳບາກເດ້. ກໍບໍ່ຫຼາຍດອກ ສີ່ຫ້າມື້ ສອງສາມມື້ ພີ່ນ້ອງກໍມາໄດ້ຄືເກົ່າເນາະ ບ້ານເຮົາ. ສະບາຍດີ. ສະບາຍດີ. ຊ່າງນີ້ຂາຍຊີ້ນພ້ອມບໍ່? ຫຍິບຊີ້ນພ້ອມ. ຂາຍພ້ອມ ມີຄົນຊື້ກໍຂາຍ. ໂອ້ ຜູ້ໄທເດີ ມາເດີ ຜູ້ໄທບ້ານທ່ານາງລາວ. ຊີ້ນໃໝ່ເນາະ ບໍ່ງາມໆເນາະ. ງາມໄດ້. ຕຳເອງບໍ່ນີ້? ຕຳເອງໄດ້ບໍ່? ຕຳແຖວບ້ານນີ້ແຫຼະ ແຖວບ້ານນີ້. ຢ້ານບໍ່ມີເວລາຕຳແລ້ວ ຫຍິບຂາຍ ຫຍິບແລ້ວເນາະ. ຫຍິບເຂົານີ້. ເພິ່ນເລີຍມາສັ່ງແລ້ວຫຍິບເນາະ. ແຖວບ້ານນາຍົມນີ້ ບ້ານນາສະເລາະ ບ້ານນີ້. ໂດຍ. ແຖວນີ້ແຫຼະ. ງາມບໍ່ ງາມບໍ່? ແມ່ຄ້າ ງາມແລ້ວ ແມ່ຄ້າກໍງາມ ຊີ້ນກໍງາມ ພີ່ນ້ອງເອີຍ. ໂອ້ ຄັນລູກຄ້າເຂົ້າມາຫຼາຍນີ້ຈົນບໍ່ວ່າງເລີຍນະ ທັງແມ່ທັງລູກນີ້ເນາະ ວຸ້ນໆຢູ່ແລ້ວນີ້. ເອົ້າ ເປັນແນວໃດແລ້ວນະ ໄຫ້ນະ.